ເມືອບ້ານເລີຍ. ເມືອກະເຕາະ. ເມືອບ້ານກະເຕາະ ຍ່າງມື້ໜຶ່ງ. ໄປເດ້ ເຂົາໄປຮັບເອົາຢູ່ທາງ. ເຈົ້າ ຂອບໃຈ ຂອບໃຈ. ເສັ້ນທາງຄັກມາຄັກ ຍ່າງໄປສະບາຍ. ເສັ້ນທາງກໍຂະປູຢາງຂະໂກລງແຫຼະ ຄັກສະບາຍ. ນີ້ມີຫ້ອງນ້ຳໃສເດີທຸກຄົນ. ທຸກຄົນກໍຖາມມາວ່າເຂົາເຈົ້າໄປຖ່າຍຢູ່ໃສເລີຍ. ພຸ້ນເດ້ ຫ້ອງນ້ຳເຂົາເຈົ້າກໍຢູ່ຕາມປ່າຕາມດົງຈັ່ງຊີ້ແຫຼະ. ບໍ່ມີຄົນຢູ່ ເປັນເຮືອນຮ້າງ. ສະບາຍດີທຸກຄົນ. ມື້ນີ້ຂ້ອຍກຳລັງຊິເດີນທາງອອກຈາກບ້ານ ບ້ານກຸກ ຊິມຸ່ງໜ້າໄປເຊີບ້ານຫ້ວຍແຮດທຸກຄົນເອີຍ ແລະ ຊິຖ່າຍທາງໄປໃຫ້ເບິ່ງວ່າ ຫຼັງຈາກຫ່າງຈາກບ້ານກຸກໄປຫາຫ້ວຍແຮດນີ້ກໍປະມານ 2 ຫຼັກ ກໍມີໄກ. ເດັກນ້ອຍຢູ່ບ້ານກຸກນີ້ກໍໄປຫາໂຮງຮຽນຢູ່ບ້ານຫ້ວຍແຮດໄດ໋. ເຮົາຊິຣີວິວເສັ້ນທາງໃນຊ່ວງໜ້າຝົນໃຫ້ເບິ່ງ. ປາຍຝົນຕົ້ນໜາວ ຊ່ວງທ້າຍປີແລ້ວ ເຂົາເຈົ້າກຳລັງຮູດເຂົ້າໄຮ່. ສ່ວນຫຼາຍກໍເຕັມໄປດ້ວຍຂີ້ຕົມນີ້ແຫຼະ. ເອົາ ນີ້ ມີນ້ຳປ່າ ມີນ້ຳໄຫຼຕາມທາງນີ້ແຫຼະນີ້ ອຸດົມສົມບູນ. ເບິ່ງນີ້ ຕົ້ນເປີຍຕົ້ນນີ້ ໂອ້ ເປັນປ່າໄມ້ທີ່ອຸດົມສົມບູນ ໄມ້ເປີຍຫຼາຍໆແຖວນີ້. ໂອ້ ແມ່ນໝົດປ່າໄມ້ນີ້ ເປັນບ່ອນທີ່ພັກພາອາໄສຂອງບັນດາສັດປ່ານານາຊະນິດ. ເລີ່ມເຂົ້າເຂດຫ້ວຍແຮດແລ້ວລະ. ແຖວນີ້ຈະເປັນພື້ນທີ່ທຳການຜະລິດຂອງຊາວບ້ານ ໂດຍສະເພາະຄືເຂົາເຮັດໄຮ່ແຫຼະນີ້ ຕາມປ່າ ຕາມພູນີ້ເດ້ ຖາງໄຮ່ໄປແນວນີ້ລະ. 2-3 ປີເຂົາເຈົ້າກັບມາຖາງຄືເກົ່ານະ ເຂົາເຈົ້າຈະເຮັດໄຮ່ໝູນວຽນ. ຄັນມີເຮັດໄຮ່ກໍຄືມີໄດ້ກິນເຂົ້າ ສະນັ້ນຈຳເປັນຕ້ອງໄດ້ເຮັດໄຮ່. ຜູ້ເລີ່ມມາຢູ່ກ່ອນກໍໄດ້ເນື້ອທີ່ນາແຖວນີ້. ຊຸມເຮົາຊິໄປນີ້ກໍຄືບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນທຸກຄົນເອີຍ. ເສັ້ນທາງທີ່ຊຸມເຮົາຈະໄປກໍມີໄກດອກ 2 ຫຼັກນີ້. ເສັ້ນທາງກໍສ່ວນຫຼາຍມັນເຕັມໄປດ້ວຍຂີ້ຕົມຍາມນີ້. ໂອ້ ສະອອນທຳມະຊາດ ປູປາໜານ້ຳແຖວນີ້ຫຼາຍ. ນີ້ ໂງ່ເຂົາເຈົ້ານີ້ກໍປ່ອຍໄປເລີຍເດ້. ຍາມເດືອນ 1 ເດືອນ 2 ນີ້ ເຂດຕະໂອດຫຼາຍໆແຖວນີ້ ສັດປ່າກໍຫຼາຍ ສຽງເຂດຕະໂອດຮ້ອງປຶ້ນ. ຄົນມັນມີຫຼາຍ ປ່າໄມ້ຫຼາຍ ທີ່ເຫຼືອກໍອຸດົມສົມບູນທຸກຄົນ. ທຳມະຊາດສອງຟາກທາງ ນີ້ຈະເປັນໜ້າຜາເລີຍນີ້ ປ່າກ້ວຍປ່າບໍ່ອຶດຢູ່ນີ້ ຫາປີນມາກິນກໍໄດ້. ນີ້ ເລີ່ມເຂົ້າຮອດບ້ານຫ້ວຍແຮດແລ້ວເດ້ນີ້. ເສັ້ນທາງແຕ່ບ້ານກຸກມາຫາບ້ານນີ້ກໍມີຍາກປານເລີທຸກຄົນ ກໍທຳມະດາຢູ່ ທຳມະດາຖະໜົນຫົນທາງ. ເບິ່ງກ່ອນ ລົມພັດລົມປືດເປັນມາລະສັງ. ຫຼັງຄາເຮືອນເຂົາເຈົ້ານີ້ ມີເຮືອນແປ້ນນະແຖວນີ້ ກໍເປັນບ້ານດັ້ງເດີມ ບ້ານເກົ່າບ້ານແກ່ ແຕ່ບ່າວຕຸກມາສອນຢູ່ນີ້ກໍຫຼາຍຟ້າຫຼາຍປີ ເປັນໄລຍະເວລາ 3 ປີ 4 ປີນະ ບ່າວຕຸກສອນຢູ່ນີ້ ບ້ານຫ້ວຍແຮດ. ເສັ້ນທາງກໍໄດ້ ມີໂຄ. ພວກແຊວນີ້ ແມ່ນລະ ໄອ້ລຽບນີ້ ແມ່ນລະ. ອັນນີ້ເຮືອນຫຼັງເຂົາເຈົ້າ ແມ່ນລະ. ເມືອບ້ານເລີຍນີ້ ເມືອກະເຕາະ ເມືອບ້ານກະເຕາະ ຍ່າງມື້ເນາະ. ໄປເດ້ ເຂົາໄປຮັບເອົາຢູ່ທາງເລີຍ. ເຈົ້າແລ້ວລະບໍ່ວຽກນະ? ຍັງເດ້ ຍັງບໍ່? ຄົນໄປຈົນໝົດ ໝົດເລີຍ ບໍ່ມີຄົນຢູ່ເຮືອນເລີຍ. ກ່ຽວເຂົ້າແລ້ວເນາະ ຍາມນີ້ເນາະ ກ່ຽວເຂົ້າ. ເຮືອນພໍ່ສືບນັ້ນເນາະ. ແມ່ນລະ ບ່ອນເຈົ້ານັ້ນເນາະ. ພໍ່ເຖົ້າ ຂ້ອຍນັ້ນແຫຼະ ໄປຢ້ຽມລາວນັ້ນແຫຼະ. ລາວບໍ່ສະບາຍບໍ່? ບໍ່ສະບາຍ ໂຊແລ້ວເຖົ້າ ໂຊແລ້ວເນາະ. ລົງກຳແຫຼະ. ບໍ່ ລູກຫຼານໄປກໍຍັງບໍ່ຈັກ. ເອົາ ໄປນີ້ຈະໄປແວະຢາມລາວອີກນະ. ລົງໜ້າລົງຫຼັງເນາະ. ແມ່ນລະ. ເຂົາມາລັດເອົາຄາຫວ່າງພາງນີ້ບໍ່? ແລ້ວເຂົາເພິ່ນໄດ້ນອນເຂົາເລີກໂຮງຮຽນນັ້ນ. ຍ່າງໄປຖ້າ ຍ່າງໄປຖ້າ ຄົບຢູ່ເລີຍກໍຂຶ້ນລົດຢູ່ຫັ້ນເລີຍ. ຍ່າງເອົາ. ມີຄົບກໍຍ່າງເອົາ ເຂົາກໍຕໍ່ພຸ້ນເລີຍ. ມາບ້ານນີ້ ມື້ນີ້ລະກັບ ມາບ້ານນີ້ເນາະ. ເອົາ ຂອບໃຈ ຂອບໃຈ. ເສັ້ນທາງຄັກມາຄັກ ຍ່າງໄປສະບາຍ. ເສັ້ນທາງກໍຂະປູຢາງຂະໂກລງແຫຼະ ຄັກສະບາຍ. ນັ້ນແຫຼະ ແຕ່ວ່າຍ່າງເອົາສະບາຍກວ່າຂີ່ລົດ. ຂີ່ລົດມັນຍັງໄດ້ຊຸກຢູ່. ຕອນນີ້ໄປຫາກະເຕາະກໍໜ້າຈະປະມານ 10 ປາຍກວ່າຫຼັກ ປະມານ 11 12 ຫຼັກ. ຍ່າງເອົາເນາະ. ໂອ້ ເປັນໄຖກະເຕາະເນາະ ໄຖບັກກະເຕາະ. ເມືອເຮືອນຜົວຢູ່ພຸ້ນເນາະ. ເມືອເຮືອນຜົວ ອັນນີ້ມາຢ້ຽມ ບ້ານເກີດເມືອງນອນລະຄືຫ້ວຍແຮດ. ມາຢ້ຽມພໍ່ເຖົ້າແມ່ເຖົ້າ. ໂຕ ຍ່າງກໍພໍຍ່າງຊົມທຳມະຊາດໄປນຳເລີຍ. ຂ້ອຍລະມັກເຍອະ ຜູ້ເປນອນຢູ່ແຖວນີ້ເດ້. ຕອນນີ້ເຮົາໄດ້ເດີນທາງມາຮອດບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ ທຸກຄົນເອີຍ. ໂອ້ ພໍຊິມາຮອດນີ້ກະເມື່ອຍຫຼາຍເຕີບມື້ນີ້. ຕອນນີ້ເວລາກະ 9 ໂມງຫຍັງລະ ຊຸມເຮົາບໍ່ທັນໄດ້ກິນເຂົ້າເຊົ້າ. ມາຮອດບ້ານນີ້ກໍເພື່ອຊິມາຮອດ ທຸກຄົນ. ເສັ້ນທາງມັນໂຫດ ເສັ້ນທາງມັນຫຍຸ້ງມັນຍະ ຫາມຫ້ວຍຫາມຮ່ອງມາ ຂີ້ຕົມເລະເປະເປ ເພື່ອຊິມາຮອດ. ໂອ້ ມາ ຊິພາທຸກຄົນໄປເບິ່ງບ້ານທີ່ຕັ້ງຢູ່ກາງຫຸບເຂົາ ຊົນນະບົດແບບດັ້ງເດີມເລີຍ. ບ້ານທີ່ມີໄຟຟ້າໃຊ້ໄດ້ຫຼາຍຟ້າຫຼາຍປີເດ້. ບ່າວຕຸກມາສອນຢູ່ນີ້ກໍຕັ້ງແຕ່ປີ 2019 ບໍ 2018 19 ຈົນມາຮອດປັດຈຸ ຮະ? 2015 ໄດ໋ ຈົນມາຮອດປັດຈຸບັນນີ້ກໍຍັງຄືເກົ່າທຸກຄົນເອີຍ. ຮະ? 10 ປີແລ້ວ. 10 ປີແລ້ວ. ເຮົາຊິພາທຸກຄົນໄປເບິ່ງບ້ານເຮືອນທີ່ເຂົາເຈົ້າຢູ່ຕາມພູດອຍນີ້ນະ ເປັນບ້ານດັ້ງເດີມ ເປັນບ້ານລຶກລັບກໍວ່າແມ່ນ. ໂຕນີ້ຈະເປັນເລົ້າເຂົ້າເຂົາເລີຍ. ບ້ານຫ້ວຍ ແຖວນີ້ເຂົາເຈົ້ານິຍົມເຮັດເລົ້າເຂົ້າເດີ ແຕ່ເປັນຊົນເຜົ່າຕຣີ ເຊື່ອຖືຜີທຸກຄົນເລີຍ. ເຂົາເຈົ້າຈະໄມ່ໄດ້ມີວັດວາອາຮາມແຖວນີ້ເດີ ແລ້ວກໍມີສາສະໜາອື່ນໆທີ່ແປະປົນ ລ້ວນແລ້ວແຕ່ເປັນຊົນເຜົ່າຕຣີ ເຊື່ອຖືຜີເອົານະ. ກໍຈະມີການເຍົາ ມີການຈ້ຳຜີ ກ່ອນຊິຮູດເຂົ້າກໍຈ້ຳຜີກ່ອນ ບະຜີປ່າຜີດົງ ຫຼາຍຜີນະ. ຄຳວ່າຊົນເຜົ່າບຣູນີ້ ເຊື່ອຖືຜີ ມາແລ້ວກໍຕັ້ງບ້ານເຮືອນຢູ່ນີ້ແຫຼະ ຫຼາຍຟ້າຫຼາຍປີ. ອີກຊົນໜຶ່ງບ້ານໃຫຍ່ຢູ່ທາງນັ້ນເດີທຸກຄົນ. ອັນນີ້ເຮົາຊິພາທຸກຄົນທ່ຽວຊົມອັນຄານີ້ໄປພຸ້ນ ໄປຫາທິດຕາເວັນຕົກພຸ້ນ. ເຮົາມາປີກ່ອນນີ້ ເຮົາເຫັນເຮືອນຫຼັງນີ້ກະເປັນເຮືອນທີ່ວ່າມຸງດ້ວຍໃບຕົງຄໍ. ມາມື້ນີ້ເຂົາເຈົ້າປ່ຽນແປງ ອັບເດດເປັນສັງກະສີເຄິ່ງໜຶ່ງນະ. ໄດ ແລ້ວກໍຍັງມີອີກຫຼັງຄາເຮືອນ ສາມ ສີ່ ຫ້າ ຫຼັງຄານີ້ ທີ່ເປັນແບບດັ້ງເດີມ ດັ້ງເດີມຫຼາຍນີ້. ໂອ້ໂຫ ເຮືອນມຸງດ້ວຍໃບຕອງຄໍ ມຸງໃບຕອງຄໍ ແອ້ມດ້ວຍຝາໄມ້ ໄມ້ເຮ ໄມ້ພຸງ ໄມ້ພາງ ທຸກຄົນນີ້. ໂອ້ ມາເຫັນແລ້ວກະງາມ ງາມໄປທຳມະຊາດ. ພຸ້ນ ເດີ່ນກະຄ້າງ ທາງນີ້ກໍຈະເປັນທາງທິດໃຕ້ ຕິດແປະກັບທົ່ງນາ ແລ້ວກະອ້ອມຮອບດ້ວຍພູຜາ ພູເຂົາເລີຍ. ເຊິ່ງນີ້ຈະເປັນບ້ານເຫາະກລາຍ ເມືອງວິລະບູລີ ແຂວງສະຫວັນນະເຂດ ແລ້ວກໍມຸ່ງໜ້າໄປທາງທິດຕາເວັນອອກ ນີ້ກໍຈະຕິດຈອດກັບເຂດປ່າສະຫງວນລະວິງລະເວີນນະ ຫຼືບ້ານລະວິງລະເວີນ. ເຢ ໂອ້ ເຂົາເຈົ້າເຮັດເຮືອນນີ້ຄັກ ໄປໄຮ່ໄປສວນມາແລ້ວນີ້. ອີກຫຼາຍປີຕໍ່ໜ້ານີ້ ໄດ້ເຮືອນແປ້ນໄດ໋ນີ້ ກຳລັງໄມ້ເຕັມກອງຕາລາງເຮືອນຢູ່. ໜ້າຈະບໍ່ມີຄົນຢູ່ແລ້ວນະ ສັງເກດເຫັນຄັນໄດກໍຕົກໂມກໝົດແລ້ວ. ເຂົາເຈົ້າໜ້າຈະຍ້າຍໄປຢູ່ບ່ອນໃໝ່ທຸກຄົນນະ. ນີ້ມີຄົນພັກພາອາໄສຢູ່ ຄັນຄົນຢູ່ຈະແຕກຕ່າງນະ. ອັນນີ້ເຮືອນມັນກໍໂສກເສົ້າໝອງໄປ ນີ້ ຂຸມໂບມ ຂຸມໂບມທີ່ໃຫຍ່ ເຂົາເຈົ້າກໍປັບປຸງເອົາ ເຮັດເປັນໜອງສະລ້ຽງປາ. ສຽງຂຽດທະອູດຮ້ອງອວດອວດ ອຸດົມສົມບູນດີ ແນວຢູ່ແນວກິນ. ບໍ່ມີຄົນຢູ່ ເປັນເຮືອນຮ້າງ ເຂົາເຈົ້າໜ້າຈະຍ້າຍໄປຢູ່ບ່ອນໃໝ່. ເປັນເຮືອນດັ້ງເດີມເລີຍ ນີ້ ໂປະຈົນເຫິນແລ້ວ. ຄັນວ່າຄົນຢູ່ ເຂົາເຈົ້າຈະມາແຍ່ມາອະນາໄມມັນ. ນີ້ໂປະເຫິນແລ້ວ ແຕ່ໄມ້ເສົານີ້ ເຂົາເຈົ້າເອົາມາເຮັດນີ້ ໂປະກິນບໍ່ໄດ້ ມັນຊິຂຶ້ນມາກິນໄມ້ຈຸນີ້ ຂຶ້ນໄປ ກິນແລ້ວໄດ໋ນີ້. ຄົນໄປຢູ່ມັນເປັນແນວນີ້ໂລດນະ. ເອົາ ເຄິ່ງໜຶ່ງຂອງໃບຕອງຄໍ ແລ້ວກໍເຄິ່ງໜຶ່ງມຸງສັງກະສີແລ້ວ. ພຸ້ນ ສຽງຂຽດທະອູດຮ້ອງອວດອວດ. ເຂົາເຈົ້າຂຸດລົງມາ ຂຸດຂີ້ດິນລົງນີ້ ເພື່ອຊິໄດ້ປຸກເຮືອນນີ້ ໂອ້ຍ ໃຊ້ເວລາຫຼາຍມື້ ໃຊ້ເຫື່ອໃຊ້ແຮງຫຼາຍ. ເອົາ ຜູ້ ເພື່ອຊິປຸກເຮືອນໄດ້ທຸກຄົນນີ້. ເຂົາເຈົ້າຂຸດ ເຂົາເຈົ້າກົ້ນລົງ. ໂອ້ ມຸງສັງກະສີ. ເບື້ອງນີ້ຈະເປັນບ່ອນມຸງໃບຕອງຄໍ ຈະແຕ່ງຢູ່ຄົວກິນຢູ່ຫັ້ນ. ເອົາ ບ້ານຫຼັງເຂົາຕັ້ງຢູ່ບົນດອຍເລີຍ ບົນຍອດເຂົາ. ນີ້ແຫຼະເຂົາເອີ້ນວ່າຊົນນະບົດບົນດອຍ. ເຂົາມີສາລີພ້ອມ ຈອມດອຍກໍພໍຢູ່. ເຂົາບໍ່ມີສາລີບໍ່ພ້ອມ ຈອມແກ້ວຢູ່ບໍ່ເປັນເດ້. ໂອ້ ຢູ່ບໍ່ເປັນອີ່ຫຼີແລ້ວແບບນີ້. ຄົນບໍ່ຢູ່ແລ້ວເຮືອນ. ບໍ່ມີຄົນຢູ່ແລ້ວ. ໄປ ທຳງານນີ້ ໜ້າຈະໄປຫາເງິນ ຫາເງິນຫາຄຳແລ້ວ ໄປທັງຜົວທັງເມເບິ່ງ ມີຄົນຢູ່ລະ. ເຮືອນກໍຍັງດີຢູ່ ສະພາບຄັກ. ໜ້າຈະໄປຫາເງິນມາເຮັດເຮືອນ. ໄມ້ເຕັມກອງຕະລາງ. ຜູ້ ຫຼານນ້ອຍໄປແລ້ວ ຜູ້ ຂັດກະຍັງໄປແລ້ວ. ອັນນີ້ຈະເປັນທົ່ງນາ ສູນສຳມະນາໃນແຕ່ກີ້ເດ້. ແຕ່ກີ້ເປັນສູນສຳມະນາຢູ່ນີ້. ເຂົາເຈົ້າມາເປີດສູນສຳມະນາຢູ່ນີ້ແຫຼະ ຊາວນາ ຄືຊາວບ້ານ. ຫຼັງຈາກຍຸບສຳມະນາແລ້ວກະມອບໂອນກຳມະສິດ ແບ່ງປັນເນື້ອທີ່ນານີ້ໃຫ້ຊາວບ້ານຢູ່ນະ ມີນາເຮັດ ເຂົ້າກຸ້ມຢູ່ກຸ້ມກິນແຖວນີ້. ເອົາ ນີ້ ເບິ່ງກໍເຮືອນຫຼັງນີ້ກໍຄັກນີ້ ອອກແບບແບບບູຮານ ບູຮານເຮົາເລີຍ. ເຮົາມາເຫັນແລ້ວເຮົາໂມນໄປໃນເຈີ. ຢູ່ແບບນີ້ກໍສະບາຍດີ ບໍ່ໄດ້ສໍ້ສົນວຸ່ນວາຍ ບໍ່ໄດ້ທະເຍີທະຍານນຳການຍົກເສດຖະກິດ ວ່າເຍາະລ່ຳເຍາະລວຍຄືໝູ່ ຢູ່ໄປຕາມມີຕາມເກີດ ໄດ້ຜະຫຼືກິນ ຫາຜະຫຼືກິນອັນນັ້ນ. ນີ້ມີຫ້ອງນ້ຳໃສເດີທຸກຄົນ. ທຸກຄົນກໍຖາມມາວ່າເຂົາເຈົ້າໄປຖ່າຍຢູ່ໃສເລີ ພຸ້ນເດ້ ຫ້ອງນ້ຳເຂົາເຈົ້າກໍຢູ່ຕາມປ່າຕາມດົງຈັ່ງຊີ້ແຫຼະ ໃຊ້ຊີວິດແບບທຳມະຊາດ. ມີງົບເຮັດຫ້ອງນ້ຳ ຊື້ເຂົ້າກິນນີ້ກໍພໍແຮງແລ້ວ. ອາຍຸນີ້ກໍປະມານ 5 ປີ ຫຼື 6 ປີນີ້ ເພື່ອຊິໄດ້ຖ່າຍຫຼັງຄາມັນ. ໂທ້ ສ້າງມາແຕ່ດົນແລ້ວເດ້. ເຮົາມາ 3 ປີແລ້ວເດ້. ຕອນເຮົາມາປີທຳອິດແລກໆອີ່ຫຼີນະ ກຳລັງເລີ່ມເອົາໃບຕອງຄໍມາ. ຫຼັງນັ້ນມຸງຫຍ້າ ຫຼັງນັ້ນ ບໍ່ແມ່ນເຮີ້ຍ ໃບຕອງຄໍກັນ ແຕ່ມັນຫຼາຍປີແລ້ວ. ມັນຊິເລີ່ມເຮັດເຮືອນຫຼັງພຸ້ນ. ຫຼັງໂຕນ້ອຍໆພຸ້ນ ເຮັດຊ່ວຍກັນເດ້ ສາມຟາກປີນີ້. ໂອ້ ຜູ້ໃຫຍ່ນີ້ໄປເບິດ ເຫຼືອແຕ່ເດັກນ້ອຍຢູ່ເຮືອນເນາະ ໄປຮູດເຂົ້າ ໄປກ່ຽວເຂົ້າ ພຸ້ນນະ ຍາບໆລົງໄປທົ່ງນາ. ຄັກໜ້ອຍເນາະ ມາແຖວນີ້ມີສັງເກດເຫັນທໍ່ແປັບນ້ຳມັນເນາະ ມາແຖວນີ້ເນາະ ມັນໄກ ໄກຈາກໃນຍຸກແຕ່ກີ້ແຫຼະ ແຕ່ກໍມີເຫັນຢູ່ໄດ໋ຂຸມໂບມ. ໂອ້ ເອົາ ສາມສີ່ຫຼັງຄາເຮືອນສະໄຕດຽວກັນເລີຍ ອອກແບບອັນດຽວກັນ. ເຮືອນຫຼັງນີ້ນີ້ມີໄຟຟ້າແສງຕາເວັນ ເບິ່ງຈານດາວທຽມໄດ້. ມັນຊວນ ເອີດົງກັບເນົາໄໝ ເອີດົງກັບເນົາ ມານະໄໝ ມານະໄໝ ປີເນຍ ເນາະ ຢູ່ນຳແມ່ເນາະ. ຈະໂດຍກະ ໂອ້ ກິນເຂົ້າເນາະ. ຜູ້ ພໍ່ແມ່ເພິ່ນເອີ້ນຈະກິນເຂົ້າ ກິນເຂົ້າເດີວ່າ. ນີ້ເພິ່ນເຮັດ ເພິ່ນມີໝໍ້ໄຟ ມີໄຟຟ້າແສງຕາເວັນນະ ເບິ່ງສື່ອອນລາຍ ເບິ່ງໂລກອິນເຕີເນັດຕ່າງໆ ເບິ່ງສັງຄົມພາຍນອກ ຜ່ານຈານດາວທຽມ. ເດ້ ໄຟຟ້າເຂົາເຈົ້າສາກເສື້ອເໝາະ ຍາມມື້ນີ້ມັນແດດ ຊ່ຳຊິສາກກໍໄດ້ເບິ່ງຢູ່ ເບິ່ງໂທລະທັດໄດ້ ເບິ່ງຂ່າວ ເບິ່ງສື່ອອນລາຍຕ່າງໆ. ລະແວະໂທກະ ກິນຜັກເນາະ. ໂອ້ ແລ້ວ ແລ້ວຮູດເຂົ້າໄຮ່ ຍັງເນາະ. ໂອ້ ຄັກເຫີນລາວ. ໂອ້ ອັນນັ້ນລະແມ່ນຕະເຂົ້າ ຕະເຂົ້າ ຕະໝາກເຜັດຢູ່ເທິງ. ໂອ້ ໄປດົງໃຕ້ແລ້ວ ໄປຫາເງິນແລ້ວເນາະ ໄປຫາເງິນແລ້ວ ຫາເງິນຢູ່ດົງໃຕ້. ໄປທັງຜົວທັງເມຍບໍ່? ໄປຜູ້ດຽວ. ຜັກຍອດທົບ ຍອດທົບ. ຜັກຫົວຢ່ອນ. ຜັກຫົວຢ່ອນ. ແນວນີ້ເນາະ. ຜູ້ໄທເອີ້ນຜັກຍອດທົບ. ລາວເອີ້ນ ຢູ່ທາງລຸ່ມ. ພາສາລາວເດີມເຂົາເອີ້ນຜັກຫົວຢ່ອນ. ເປີນລົງຫຼຸມເດ້. ກ່ຽວແລ້ວເຂົ້ານະ. ກ່ຽວແລ້ວ. ແລ້ວລະ ໄດ້ຈັກກະສອບ? ໄດ້ 20-30 ນະ. 20-30 ສອບ. ອີ່ມລະ? ອີ່ມແລ້ວ. ໂອ້ ເອົາເຂົ້າໂຮດເລີຍເນາະ ບໍ່ໄດ້ຊື້ກະຕິບເລີຍ. ໂອ້ ແນວນັ້ນໂລດໄດ໋. ປັບມາ 10 ໂລດໄດ໋. ນີ້ ຄືຊິເຢັນເນາະ ນອນກາງຄືນເນາະ ເຮືອນເຈົ້ານີ້. ເຢັນ ເຢັນຄັກເນາະ. ໂອ້ ເຕົາໄຟລາວ. ມີຜັກ ເບິ່ງໄດ້ໂທລະທັດເນາະ. ແຈ່ວ ແລ້ວ ຄັກເຮີລາວຜູ້ ນີ້ ເປັນຫ້ອງນອນຢູ່ໃນ ເບິ່ງໄດ້ ໄດ້ເນາະ ຕະຫຼອດເລີຍ ເບິ່ງ ເບິ່ງໜັງນີ້ເດ້. ອັນນີ້ຍັງໃຊ້ໄດ້ຢູ່ບໍ່ນີ້? ໃຊ້ໄດ້. ອໍ ອັນນີ້ດອກໄຟທີ່ເຂົາເຈົ້າໄຕ້ໃນຍາມກາງຄືນ. ໂຊລາເຊວນັ້ນນີ້ເນາະ. ປະຢັດໄຟເດ້ລຸ້ນນີ້ເນາະ. ປະຢັດຄັກເອີຍນີ້. ຕອນນີ້ຂ້ອຍມາເງາະຢູ່ທີ່ປາຍຊານ ກໍຢູ່ຈຸດສູງໜ້ອຍໜຶ່ງ. ຢູ່ລຸ່ມພຸ້ນກໍຈະເປັນໂຮງຮຽນປະຖົມບ້ານຫ້ວຍແຮດ ຢູ່ລຸ່ມຫັ້ນ ຄືທົ່ງນາຈະເປັນເດີ່ນໂຮງຮຽນ. ອັນນີ້ຈະຕາກເຂົ້າເດ້ນີ້. ນີ້ຮະ ມັນແດດຕາກເຊີ ຫຼັງເຮືອນຫຼັງຄາໃນນີ້ແຫຼະ. ຕາກຢູ່ລຸ່ມກໍເປັດໄກ່ກິນນີ້. ເອົາ ຫຼັງຈາກເຮົາຂຶ້ນໄປເບິ່ງເຮືອນເພິ່ນນະ ແຕ່ອາຫານການກິນຄືທຸກຄົນໄດ້ເຫັນແຫຼະທຸກຄົນນະ ເພິ່ນຈະກິນຜັກກິນເພີໄປຕາມທຳມະຊາດແຫຼະ. ຫຼັງຄາເຮືອນນີ້ກໍເປັນອີກຫຼັງຄາໜຶ່ງ ແຕ່ວ່າຄົນບໍ່ຢູ່ໄປເດ້. ແຕ່ຍາມເຊົ້າໆ ເຂົາເຈົ້າຕຳເຂົ້າຢູ່ນີ້ ຕຶມໆ ຢູ່ນີ້ ເປັນບ່ອນເຮັດວຽກຂອງແມ່ຍິງນະ. ແມ່ຍິງຊົນເຜົ່ານີ້ຄ່ອນຂ້າງອອກແຮງງານຫຼາຍກວ່າໝູ່ ເຮັດວຽກໜັກກວ່າຜູ້ຊາຍ. ນີ້ ເຂົາເຈົ້າຈະເຈາະປ່ອງຢ້ຽມໄປ. ໂອ້ ຄັກ ຣີວິວເຮືອນແບບໂບລານ. ເຮົາ ຖ້າວ່າຜູ້ໃດຈະເບິ່ງເຮືອນແບບບູຮານດັ້ງເດີມນະ ເຮືອນບູຮານຂອງເຜົ່າຕຣີນະ ເຮົາຕ້ອງໄດ້ມາທີ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນນະ ແລ້ວກໍຫຼາຍໆອີກໝູ່ບ້ານທີ່ຍັງເຫັນຢູ່ ມຸງໃບຕອງຄໍ້. ຖ້າວ່າເປັນແຂວງສະຫວັນນະເຂດ ເຮົາກໍໜ້າຈະເປັນບ້ານລະວິງລະເວີນ ທຸກຄົນນະ. ອັນນີ້ເຄາະເປັດເຄາະໄກ່ເຄາະໝູເຂົາ ໃຊ້ໄຟໂຊລາເຊວນີ້ລະ ໃຊ້ພະລັງງານແສງຕາເວັນ. ແຕ່ຮອດຍາມເດືອນ 1 ເດືອນ 2 ຫາເດືອນ 3 ນີ້ ຝົນຈະຝອຍ ຝົນອຸຍແຖວນີ້. ມື້ນີ້ມັນແດດ ມື້ນີ້ກໍໂຊກດີຢູ່ ອາກາດຮ້ອນອົບເອົ້າຫຼາຍເຕີບມື້ນີ້. ເດ້ ຫວາຍດິນຫຼາຍເດ້ແຖວນີ້. ນີ້ ອັນນີ້ຈະເປັນຄົກບ່ອນຕຳເຂົ້າເຂົາແຫຼະ. ນີ້ລະໂຮງສີບູຮານ. ໂອ້ ໂຊນເບື້ອງນັ້ນກະກຳລັງຊິກຽມເຮັດເຮືອນໃໝ່ພຸ້ນ ເຫັນແຕ່ຫຼັງຄາ ໂຄງສ້າງຫຼັງຄາຂຶ້ນມາແລ້ວ. ຮະ ຄຸ້ມນີ້ກະຫຼາຍເຕີບ ມີຫຼາຍຫຼັງຄາເຮືອນທຸກຄົນ. ເປັນເຮືອນດັ້ງເດີມ ເພື່ອຊິເຮົາມາຮອດບ້ານນີ້ຖືວ່າໄກເດ້ ເສັ້ນທາງ ໂອ້ຍ ຫຍຸ້ງຍາກຫຼາຍສິ່ງຫຼາຍຢ່າງ. ທຸກຄົນມານີ້ເມື່ອຍ ສະຄ່ອຍມາກໍບໍ່ຕົກກໍຍັງເມື່ອຍລະ. ໄປ ຍ່າງພາທຸກຄົນທ່ຽວຊົມໝູ່ບ້ານ. ບັນຍາກາດຈະງຽບເຫງົາ ເພາະວ່າຄົນນີ້ໄປໄຮ່ ໄປຮູດເຂົ້ານະ ບັນຍາກາດກໍເລີຍງຽບເຫງົາ. ສຽງເປັດສຽງໄກ່ຮ້ອງກະທຶກເດ້ນີ້ ໝູເຂົາເຈົ້າພຸ້ນ ຊິປຸກເຮືອນແລ້ວພຸ້ນ ປຸກເຮືອນແປ້ນເຮືອນອັນນັ້ນແຫຼະ ເພື່ອຊິໄດ້ເຮືອນບໍ່ໄດ້ງ່າຍ ໄປຕັດເອົາໄມ້ມາແຕ່ປ່າແຕ່ດົງ. ເອົາ ອັນນີ້ຄືພາບລວມໆຂອງໝູ່ບ້ານ. ອັນນັ້ນຈະເປັນໂຮງຮຽນ ໂຮງຮຽນກະຊົມວິວເລີຍ ກາງໜ້າຜາເລີຍ. ນ້ຳນີ້ຖືວ່າສະດວກສະບາຍເດ້ ນ້ຳໄຫຼ ທາດໄຫຼຕະຫຼອດ 24 ຊົ່ວໂມງເລີຍ. ເພິ່ນກໍມັກລ້ຽງໄກ່ຕໍ່ກັນນະ ລ້ຽງໄກ່ຕໍ່ ຕໍ່ໄກ່ແຖວນີ້. ງົວຄວາຍແຊວໆຕາມກາງບ້ານພຸ້ນ. ອັນນີ້ຄືບ່ອນອາບນ້ຳ ແລະ ຍາມແລ້ງເຕັມນີ້ແຫຼະ ແມ່ຍິງມາແຕ່ໄຮ່ແຕ່ສວນ ແລ້ວມາອາບນ້ຳ ຕັກນ້ຳກິນນ້ຳໃຊ້ຢູ່ນີ້ ໄຫຼຕະຫຼອດ 24 ຊົ່ວໂມງເລີຍ. ສະອອນແຕ່ນ້ຳຂອງເຈົ້ານີ້ແຫຼະ ໂດຍບໍ່ໄດ້ເສຍເງິນຊື້. ເອົາມາແຕ່ຈອມພູເຂົາພຸ້ນ ໂຕ ຕົ້ງ ຊື້ກາຟູຍກໍໄດ້ ອາບຢູ່ນີ້ກໍໄດ້. ຕ້ອງເບິ່ງເລົ້າເຂົ້າເຂົາເຈົ້ານະ ຫຼັງເຍີຫຼັງເຕ ສ່ຳເລົ້າເຜົ່າຜູ້ໄທເຮົາເລີຍ ປະມານ 200-300 ກະສອບ ເອົາເຂົ້າຫັ້ນນີ້ ມຸງກະເບື້ອງເດ້ ແຕ່ກໍເອົາກະເບື້ອງມານີ້ກໍຖືວ່າລຳບາກຫຼາຍເຕີບລະ ຄືເສັ້ນທາງເຫັນ ນີ້ ເບິ່ງກ່ອນນ້ຳນີ້ ນັ່ງອາບນ້ຳຢູ່ນີ້ກໍຊົມວິວໄປນຳ ຊົມທຳມະຊາດ ຫຼຽວໄປທາງເລີກໍເຫັນແຕ່ທຳມະຊາດ. ສຽງນົກສຽງໜູຮ້ອງກັນວຶ້ນຕາມປ່າຕາມດົງ. ເຮືອນບ້ານສະອາດງາມຕາ ເຮືອນຫຼັງນີ້ກໍຖືວ່າອຸດົມສົມບູນຫຼາຍເຕີບ ມີລົດໄຖສອງຄັນ ສຳລັບແກ່ເຄື່ອງແກ່ຂອງຄັນໜຶ່ງ ສຳລັບໄຖນາຄັນໜຶ່ງ. ໄດ້ລູກແລ້ວບໍ່ໝູນີ້? ບໍ່ ຍັງບໍ່? ເດ້ ໄຟຟ້າເຂົາຄືກັນໝົດ ສາຍໄຟໂຊລາເຊວ. ໂອ້ ບໍ່ໄດ້ຕຳເຂົ້າເນາະ ມີໂຮງສີພ້ອມ. ຕາຍແລ້ວນີ້ຍັງເນາະ? ຕາຍແລ້ວຫວາ? ຕາຍແລ້ວ. ໄດ້ຕຳແລ້ວບັດນີ້ເນາະ. ເອີຍ ນີ້ເບິ່ງໝູເພິ່ນນີ້ ອູດໆຢູ່ ໝູກັບໝູຕຸ້ຍໝູພີ້ ດັບ 100 ປາຍກິໂລ. ໂອ້ ເບິດແນວອື່ນ ຂ້ອຍສະອອນແຕ່ລະເຮືອນເຂົາເຈົ້ານີ້ແຫຼະ. ບໍ່ຕຸກເຄີຍມາປຸກເສົາຊ່ວຍ ແລ້ວກໍເຄີຍມາມຸງຊ່ວຍເດ້ ຫຼັງນີ້ເດ້. ງາມເນາະ ທຳມະຊາດງາມແຖວນີ້. ຄອກເປັດ ຄອກໄກ່ ຄອກໝູ ຕົວລຸ່ມນະ ຕົວນີ້ຄອກໄກ່. ຢູ່ນີ້ສອງຫຼັງຄາເຮືອນຢູ່ນີ້ ເຮືອນແປ້ນ. ຢູ່ຫ່າງກັນໄດ໋ເຂົາເຈົ້າ ຈຸ່ມເຜີຈຸ່ມມັນ ຍາດຕິພີ່ນ້ອງເຜີມັນນະ. ນີ້ມີນ້ຳຮອງຫ້ວຍ ຍາມໜ້າຝົນນີ້ໂຕ່ງເອົາມາເປັນນ້ຳອາບ ນ້ຳກິນ ນ້ຳດື່ມໄດ້. ຜູ້ ໄຫຼມາແຕ່ເທິງແຕ່ປ່າ. ນີ້ເບິ່ງເອົາຄອກໝູເຂົາເຈົ້າ ຄອກໝູຄັກ ຂະໜາດນ້ຳນະ ບ່ອນອາບນ້ຳ ຕັກນ້ຳໃສນະ ຄັກ. ໂອ້ ຢູ່ເທິງມັນຈະມີຫ້ວຍນ້ອຍໆໄຫຼມາແຕ່ພຸ້ນລະ. ໄດ້ເລີງດອກອັນນີ້ ມີຢູ່ຈັກຄົນເນາະ? ເຮືອນຫຼັງນີ້ນີ້ ຂ້ອຍລະມາປຸກຊ່ວຍ. ຫຼັງນີ້ບໍ່? ແມ່ນ ມາຕັ້ງເສົາ ແລ້ວກໍມາມຸງຊ່ວຍ. ໂອ້ ແຕ່ເຈົ້າມຸງຫົວບໍ່ໃບຕອງຄໍນີ້? ເອີ ຂ້ອຍລະມຸງ ແຕ່ຂ້ອຍມຸງບໍ່ແລ້ວນີ້ 5 ປີ 6 ປີເນາະ. ແມ່ນ ແຕ່ວ່າມຸງບໍ່ແລ້ວດອກ ຕັ້ງເສົານີ້ມາທັນຕັ້ງເສົາ ແລ້ວກໍມາທັນມຸງຫຼັງຄາ. ອັນນີ້ຄືຊິເອົາເຂົ້າໄວ້ໃນຫຼາຍເສົານະ ຄ້ຳນະ. ແມ່ນ ເຂົ້າແລ້ວນີ້ບ່ອນໄວ້ ເປັນເລົ້າເຂົ້າ ສານອັນນັ້ນອ້ອມ ແລ້ວກໍຖອກເຂົ້າໄວ້ຢູ່ໃນນີ້. ອັນນີ້ແມ່ນບໍ່ຢູ່ແລ້ວນີ້ ຢູ່ງະຄັນໄດເຮືອນໄປແລ້ວ. ເອົາເມຍປຸບ ສ້າງເຮືອນຫຼັງນີ້ປັບ ແລ້ວກໍໄປທຳງານຢູ່ດົງໃຕ້ເນາະ ໄດ້ເງິນໄດ້ຄຳຝາກມາ ແລ້ວກໍໃຫ້ເຂົາເຈົ້າເລື່ອຍໄມ້ ປຸກເຮືອນເປັນຫຼັງໃຫຍ່ໆ ຄືຈັ່ງຊີ້ ແລ້ວກໍກັບມາຢູ່ນຳລູກນຳເມຍ. ໂອ້ ນີ້ໄດ໋ ຜູ້ນີ້ເປັນນັກຮຽນເດ້ ເປັນນັກຮຽນ ກ່ອນຊິໄດ້ເຮືອນເນາະ. ເປັນນັກຮຽນ ທຳອິດຢູ່ນີ້ ແມ່ນ ເຮືອນຫຼັງນີ້ກ່ອນ ເຮືອນຫຼັງເກົ່າຢູ່ນີ້ ເຮັດເຮືອນໂຕນີ້ແລ້ວ ແລ້ວກະເອົາເມຍແລ້ວມາຢູ່ນີ້ ແມ່ນ ແລ້ວຜົວນີ້ໄປທຳງານ ຫາເງິນຢູ່ດົງໃຕ້ ຢູ່ບໍ່ເກືອ ຝາກເງິນມາເຮັດເຮືອນຫຼັງແປ້ນຫຼັງນີ້. ອັນນີ້ຄືກ່ອນຊິໄດ້ເຮືອນມາທຸກຄົນ ກ່ອນຊິໄດ້ເຮືອນໜຶ່ງຫຼັງມີງ່າຍ. ມື້ນີ້ອາກາດຮ້ອນເດ້ ທັງແດດກະແດດນະ. ຊຸມເຮົາມື້ນີ້ມາຮອດບ້ານດົງແຮດກໍເປັນຕອນສວາຍ 9 ໂມງ 10 ໂມງ ມາທ່ຽວຊົມເບິ່ງເຮືອນດັ້ງເດີມ. ອັນນີ້ຄືເອກະລັກອັນດັ້ງເດີມຂອງເຜົ່າຕຣີ ຢູ່ທີ່ບ້ານຫ້ວຍແຮດ ເຂດເມືອງບົວລະພາ ແຂວງຄຳມ່ວນ. ບ້ານນີ້ມີຈຸດພິເສດເດັ່ນ ນັ້ນກໍຄືທີ່ເປັນເອກະລັກຂອງເຂົາ ຄືເລົ້າໄຫຫ້ວຍແຮດ. ຄັນວ່າເຮົາມານອນນີ້ແນ່ນອນຕ້ອງໄດ້ຊີມລົດຊາດເລົ້າໄຫແນ່ນອນນະ ແຕ່ວ່າເຮົາບໍ່ໄດ້ນອນ ເຮົາມາມື້ຄືນນີ້ມັນດຶກ ມາຮອດບ້ານວັງພາງກໍ 8 ໂມງ 9 ໂມງກາງຄືນລະ ເຮົາກໍເລີຍຕັດສິນໃຈນອນຢູ່ທີ່ບ້ານວັງພາງນະ. ຖ້າວ່າມານອນຢູ່ນີ້ ໂອ້ໂຫ ເກັບບັນຍາກາດຍາມເຊົ້າໆຄັກທຸກຄົນ. ມາກະຄືທຸກຄົນໄດ້ເຫັນລະ ບັນຍາກາດມັນງຽບເຫງົາ ເນື່ອງຈາກວ່າຊາວບ້ານນີ້ກຳລັງເກັບກ່ຽວເຂົ້ານາປີ ແລ້ວກະຮູດເຂົ້າໄຮ່ນະ. ໂຊນໜຶ່ງກໍຜູ້ເລີເຮັດໄຮ່ກໍແມ່ນກຳລັງຮູດເຂົ້າ ຜູ້ເລີເຮັດນາກໍແມ່ນກຳລັງເກັບກ່ຽວເຂົ້ານາປີລະ. ເອົາ ກໍເປັນວິຖີຊີວິດແບບດັ້ງເດີມ ດັ້ງເດີມ ເຮີບບູຮານ ເອົາມາຝາກພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ອີກປະມານ 10 ປີ ຕໍ່ໜ້າໄປນີ້ກະເຮືອນບູຮານແບບນີ້ໜ້າຈະບໍ່ໄດ້ເຫັນແລ້ວລະ ໜ້າຈະສູນຫາຍໄປກັບການພັດທະນາບ້ານເມືອງທຸກຄົນເອີຍນະ. ເສັ້ນທາງມາຍັງໂຫດຕາມເຄີຍ. ສຳລັບວິດີໂອນີ້ມັນກະຍາວເກີນໄປແລ້ວ ເຮົາຊິໄດ້ຂໍໂຈະຄລິບສ່ຳນີ້ກ່ອນ. ກ່ອນຈາກກັນໄປກໍຢ່າລືມເຮົາໄປກົດໄລ ກົດແຊ ກົດຕິດຕາມເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ບ່າວສີຫອມ ແລະກະເພື່ອມີໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆ ທຸກຄົນ. ພົບກັນໃໝ່ໃນວິດີໂອຕໍ່ໄປ.